ການເລຂາບໍ່? ໂອ້ຍ ຮຽນຈົບເອງ. ເຈົ້າຮຽນຈົບ ຂ້ອຍຈະແປ. ໂອ້ ເອົາຕະປູມາ. ພໍ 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 ຕອກ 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 ຊັ້ນ ຫວາດສຽວແທ້. ນີ້ ນີ້ ງ່າຍເງີບ ລຽບຮ້ອຍ. ໂອ້ໂຕ ພີ່ນ້ອງເອີຍ ຄັກບໍ່? ໄດ້ເລື່ອງ ສຸດຍອດ ສຸດຍອດ. ງາມບໍ່? ງາມບໍ່? ຍົກໂປ້ ງາມກ້ອຍ ເອີຍ ງາມແລ້ວແນມໜ້າເດ້ ດັ່ງນີ້ ແນມໜ້າຫາຍເຈັບ ແນມຫາຍເຈັບ. ດຽວລອງເປັນເບິ່ງ ລອງໄດ້. ໂອເຄ ພີ່ນ້ອງ ໄດ້ ໄດ້ ໄດ້. ນີ້ ອັນນີ້ ເຮັດແນວເກາະໄດ້ນີ້ ເຮັດບໍ່ແນວເກາະນີ້ ເຮັດໄດ້ແລ້ວ ບໍ່ເຮັດກໍໄດ້ຕິ. ບໍ່ເປັນຫຍັງດອກເນາະ. ເອີຍ ບໍ່ເປັນຫຍັງ ບໍ່ເປັນຫຍັງ ບໍ່ໄປ. ນີ້ໆ ມັນຈະກັບຄືນ. ໂດຍ ໂດຍ ມັນໜັກແຕ່ທາງ. ໄດ້ແລ້ວ ໂອເຄ ໂອເຄ ໄດ້ແລ້ວ ໂດຍ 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 ໂດຍ. ໂອເຄ ພີ່ນ້ອງເນາະ ອັນນີ້ບ່າວເຈັບກະຊິພາພີ່ພານ້ອງເນາະ ໄປທາສີນຳກັນພີ່ນ້ອງ ສີລູກຕິ່ງພີ່ນ້ອງເນາະ. ມີແຕ່ວ່າເຮົາຊິໄປທານຳກັນເລີຍກັບທີມງານ ກັບນ້ອງເດີມ ນ້ອງເດັ່ນນະ. ກ່ອນຊິໄປທາກະ ກ່ອນອື່ນໝົດກະ ກາບທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ທັງໃນລາວ ແລະກະຕ່າງປະເທດເນາະ. ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບຄືເກົ່າພີ່ນ້ອງເນາະ. ເອົາ ມີແຕ່ວ່າບ່າວເຈັບກະຊິພາຂຶ້ນໄປເຮັດນຳກັນເລີຍພີ່ນ້ອງເນາະ. ໄປພີ່ນ້ອງເນາະ ຂຶ້ນແລ້ວພີ່ນ້ອງເນາະ. ໂອ້ ເກືອບຊິເອົາເກີບຂຶ້ນພີ່ນ້ອງ. ໄປ ໄປ ໄປ. ເກີບຂຶ້ນບໍ່ໄດ້ໃດ ສະບາຍດີນ້ອງເດີມ. ປ້າ ເປັນມືກ້ອງອີກ. ສະບາຍດີເດີ ສະບາຍດີອ້າຍ. ສະບາຍດີນ້ອງ. ໂດຍ ໂດຍ ບາດເຈັບກ່ອນໄວ້. ສະບາຍດີເດີອ້າຍເຈັບ. ໂດຍ ສະບາຍດີເດີ ຜູ້ໃຫຍ່ໃຈບຸນທຸກທ່ານ. ສະບາຍດີ ສະບາຍດີ FC ຜູ້ໄທ ຜູ້ລາວ ຕ່າງປະເທດ. ສະບາຍດີເບິດທຸກຄົນເດີ. ສະບາຍດີ ຍິນດີຕ້ອນຮັບຊ່ອງອ້າຍເຈັບ. ຍິນດີຕ້ອນຮັບຊ່ອງນ້າບ່າວອານົງ. ຍິນດີຕ້ອນຮັບເບິດທຸກຄົນເດີ. ເປັນໄດບາດເຈັບເນາະ. ຍິ້ມເລີຍພີ່ນ້ອງ ໄດ້ເງິນຈາກບ່າວເຈັບຍິ້ມ. ໂອ້ ໄດ້ເງິນເພິ່ນບໍ່? ແມ່ນໆ. ໂດຍ ສະບາຍດີເດີບ່າວເຈັບເດີ. ໂດຍ ໂດຍ ສະບາຍດີ. ຕອນນີ້ກະນ້ອງຊິມາໄລ່ເງິນກ່ອນ. ເອີ ໄລ່ ໄລ່ເບິ່ງ. ນ້ອງຊິມາໄລ່ເງິນກ່ອນ. ໂຕນີ້ບໍ່ທັນໄລ່ບໍ່ນີ້? ຍັງ ຍັງ ຍັງເບິດນະ ບໍ່ໄດ້ແຈ້ງ FC. ເອີ ໄລ່ ໄລ່ເບິ່ງ. ສີຫຍັງ ນີ້ ແຈ້ງເພິ່ນເບິ່ງໂຕນີ້. ນີ້ ເງິນລາວເລີຍ ເງິນໄທມັນ. ໃຫ້ນ້ອງຊິມຈັບໃຫ້ຕິ. ຢ່າລະ ບໍ່ເປັນຫຍັງ. ບໍ່ໄດ້ຍິນສຽງບໍ່? ບໍ່ໄດ້ຍິນສຽງ. ໂອເຄ ແຈ້ງເງິນກ່ອນບໍ່? ເງິນນີ້ ແຈ້ງນຳຫຼັງກໍໄດ້ ເຮົາເຮັດແລ້ວຈະແຈ້ງນຳຫຼັງ. ຖືວ່າໃຫ້ເງິນເບິດໆກ່ອນຈັ່ງແຈ້ງແມ່ນບໍ່ອ້າຍ? ແມ່ນ. ເພາະວ່າເງິນຍັງນະ ຍັງບໍ່ ຍັງບໍ່ພໍແຈ້ງ. ແມ່ນ ແຕ່ວ່າຊິແຈ້ງໃນໂຕຊື້ມື້ວານນີ້ ເງິນບໍ່ທັນເບິດດອກ ມີແຕ່ຊື້ ອັນນີ້ກໍບໍ່ແຈ້ງບໍ່? ຢາກແຈ້ງແລ້ວອັນນີ້ ໃຫ້ເງິນນີ້. ແມ່ນ. ມັນ ຖ້າວ່າມັນໝົດຈຳນວນ ຜູ້ໃຫຍ່ເພິ່ນຊ່ອຍບ່ອນໃດ ແລ້ວເຮົາກໍຈະແຈ້ງ FC ມັນໄດ້ກໍຈະແຈ້ງ ກໍແລ້ວແຕ່ເນາະ. ເພາະວ່າມັນມີເບິດນະໃນນີ້ ນີ້. ໂອ້ ມັນມີເບິດ ເຮົາຊື້ຫຍັງມີເບິດ. ມື້ນີ້ໄລ່ແຕ່ໂຕມື້ນີ້ກໍໄດ້ຊັ້ນ. ເຈົ້າແຈ້ງກໍ ຖ້າເອົາເປັນຄລິບເຈົ້າກໍໄດ້ ຈະເອົາເປັນຄລິບ. ແມ່ນ ແຕ່ວ່າແຈ້ງໃຫ້ເລີຍເດີ ແຈ້ງໃຫ້ນີ້ ເງິນແມ່ເພິ່ນຝາກມາໃຫ້ກະປະມານ 6,880 ບາດ ພີ່ນ້ອງເນາະ. ແຕ່ວ່າບ່າວເຈັບກະວັນທີ 13 ເດືອນ 5 2025 ນີ້ ຊື້ໄມ້ເຊື້ອລາບວກປູນນີ້ 1,120,000 ກີບເນາະ ປະມານຢູ່ 1,778 ບາດ. ຊື້ແຮ່ກັບຊາຍນີ້ 320,000 ກີບ ປະມານຢູ່ 500 ບາດ. ໃຫ້ນ້ອງເດີມໃຊ້ຈ່າຍມື້ນັ້ນເດ້ 200,000 ຈື່ບໍ່ນ້ອງເດີມ? ຈື່ ຈື່ເດີ. ໂອເຄ ພໍດີສະແດງວ່າເງິນທີ່ໃຊ້ຈ່າຍມື້ນັ້ນຫັ້ນເບິດຢູ່ ນີ້ 2620 ບາດ ພີ່ນ້ອງເນາະ. ເງິນຊື້ເຄື່ອງແມ່ນບໍ່? ແມ່ນ ພໍດີມາລົບໃຫ້ນີ້ ເງິນຜູ້ໃຫຍ່ຝາກມາໃຫ້ກໍ 6880 ລົບໃຫ້ 2603 ບາດ ຍັງເຫຼືອຢູ່ 4277 ບາດ ປະມານນີ້. ແລ້ວກະຊື້ ແລ້ວກະໃຫ້ນ້ອງເດັ່ນໄປຊື້ເຫຼັກຕະປູກັບນັອດ ແລ້ວກະ 100,000 ກີບ ປະມານຢູ່ 159 ບາດເນາະ. ແລ້ວກະໃຫ້ອ້າຍແດງຄ່າອິດບລັອກນະ ດິນບລັອກລາວ ມື້ນັ້ນ 30 ກ້ອນ ປະມານຢູ່ 180,000 ເງິນບາດກໍ 286 ບາດເນາະ. ເຕີມນ້ຳມັນລົດໃຫ້ອ້າຍແດງມື້ນັ້ນ ເພາະວ່າອ້າຍແດງກໍລາວໄປນຳເຮົາຫັ້ນນະ ລາວໄປນຳເຮົາ ບໍ່ແມ່ນ ແມ່ນ ບໍ່ແມ່ນວຽກເຮົາຫັ້ນນະ ບໍ່ແມ່ນວຽກລາວ ແຕ່ວ່າລາວໄປ ລົດກໍລົດພໍ່ເຖົ້າ ໂດຍ ລາວບອກໃຫ້ເຕີມແຕ່ 20,000 ແຕ່ວ່າປຶກສາກັບອ້າຍນົງເພິ່ນກໍເງິນ 200,000 ເຮົາກໍເອົາໃຫ້ອ້າຍເລີຍ ແຮງເພິ່ນເດ້ ແຮງເພິ່ນເສຍເວລາແດ່ ໄປຢູ່ບ້ານຈຸລາພຸ້ນ ໄກເດ້ ເຮົາກໍເອົາໃຫ້ນະ 7-8 ຫຼັກ ໂດຍ ກໍສ່ຳນີ້ ແລ້ວກະມື້ນີ້ນີ້ຊື້ສີ 100,000 ກີບ ສີນີ້ນີ້ ສີນີ້ 100,000 ກອນປະຕູ 160,000 ພີ່ນ້ອງ ໂຕນີ້ນີ້ ໂດຍ 160,000 ແລ້ວກໍຟອຍ ຟອຍ 20,000 20,000 ອັນລະ ອັນລະ 10 ອັນລະ 10 ພີ່ນ້ອງນະ 10,000 ກີບ ສະແດງວ່າເງິນໂຕເຫຼືອທາງນີ້ ເງິນໂຕ 4,277 ບາດ ເພາະວ່າມື້ນີ້ນີ້ເບິດ 1,208 ບາດ ພໍດີ 4,277 ບາດ ລົບໃຫ້ 1,208 ບາດ ຍັງເຫຼືອຢູ່ 3,069 ບາດ ແລ້ວກະມາຊື້ອັນນີ້ອີກ ຍັງເດ້ ຊື້ລັອກ 10,000 ຊື້ບານພັບແນວລະ 10,000 ສອງອັນກໍ 20,000 ຊື້ລັອກປະຕູອີກ ນີ້ ນີ້ລັອກປະຕູ ນີ້ ໂຕນີ້ນີ້ 10,000 ໂຕນີ້ເດ້ ໂຕນີ້ນີ້ແນວລະ 30 ຄູ່ 30 ໂອ້ ພໍດີເປັນ 60 ໂດຍ ປະມານນີ້ ລວມກັບມື້ນີ້ກະ ລວມໂຕນີ້ນີ້ ໂດຍ ອຸປະກອນນີ້ 90,000 ກີບນະ ແຕ່ວ່າບໍ່ທັນໄດ້ລົບ ໂອ້ ຍັງ ປະມານນີ້ ເພາະວ່າເຮົາກໍຍັງຊິຊື້ອີກ ໂດຍ ນີ້ ນີ້ ພໍດີຍັງເຫຼືອຢູ່ ລົບອອກກໍໄດ້ນີ້ ຍັງເຫຼືອ 3,069 ບາດ ລົບໃຫ້ 143 ບາດ ເຫຼືອເທົ່າໃດ? ມີແຕ່ໃຫ້ພໍ່ແມ່ພີ່ນ້ອງນີ້ໄລ່ນຳກັນນະ ເພາະວ່າບໍ່ທັນໄລ່ ລົບ ລົບເບິ່ງ ບິກ ອ່ະ ລົບ ເອົາ 9 ລົບ 6 9 ລົບ 3 ຍັງເຫຼືອ 6 ເຫຼືອ 6 4 ລົບນີ້ຍັງເຫຼືອ 2 2 0 ເຫຼືອ 9 ເຫຼືອ 9 ເຕີມນີ້ພໍດີຍັງເຫຼືອ 2 ເຫຼືອ 2 ສະແດງວ່ານຳເບົາເຈັບນີ້ເຫຼືອເງິນນີ້ 2,926 ບາດ ພີ່ນ້ອງເນາະ. ແຕ່ວ່າຊິແຈ້ງໃຫ້ແມ່ເພິ່ນຮູ້ເຫຼືອເທົ່ານີ້ ພີ່ນ້ອງເນາະ. ແຕ່ວ່າເງິນນີ້ນີ້ບໍ່ໃຫ້ນ້ອງເດີມເດ້ ຄື FC ເພິ່ນຂ້ອງໃຈຢູ່ ເອົ້າ ຄືບໍ່ໃຫ້ນ້ອງເດີມ ກໍຍັງຢາກຊື້ສິ່ງຂອງຕ່າງໆ ເຮົາກໍເລີຍບໍ່ໄດ້ຊື້ ເຮືອນຊານບ້ານຊ່ອງຂອງນ້ອງເລີຍເນາະ. ແມ່ນ ແລ້ວກໍເຮົາຈຶ່ງມອບໃຫ້ ຖ້າເຫຼືອເທົ່າໃດເຮົາກໍມອບໃຫ້ນ້ອງໆໝົດເລີຍ. ມັນບໍ່ເຫຼືອ ເພາະວ່າເຮົາຊິຊື້ແນວປູແນວຫຍັງອັນນີ້ ບາງທີອັນນີ້ອັນນັ້ນ ມັນບໍ່ເຫຼືອ ແຕ່ວ່າມັນເຫຼືອນະ. ໂດຍ ໂດຍ ປະມານນີ້ພີ່ນ້ອງເນາະ. ແຕ່ວ່າເຮົາກໍຊິໄປເຮັດວຽກແລ້ວບັດນີ້ ແບ່ງວຽກບໍ່? ນ້ອງຊິເຮັດນີ້ ນີ້ ຕົວນີ້ ເອົາປະຕູກັນໝາ ໄດ້ຕິ ມີບໍ່? ໄດ້ ເພາະວ່າເຮົາຊື້ເບິດເລີຍ. ໂອເຄ ໃສ່ເຮັດເລີຍ ປະຕູກັນໝາ. ໂດຍ ອ້າຍເຮັດອັນນີ້ເນາະ ແບ່ງກັນ. ໂອເຄ ໂອເຄ ໂດຍ ໂດຍ ຂອບໃຈຫຼາຍໆ ອ້າຍ. ໂດຍ ໂດຍ ມາ ມາ ນ້ອງເດັ່ນຂຶ້ນມາ ເຊັດອັນນີ້ກ່ອນພີ່ນ້ອງເນາະ. ອໍ ຄັກໆ ຈ້ະ ໂອເຄ ນີ້ເຊັດປະຕູກັນໝາພີ່ນ້ອງເນາະ. ໂອເຄ. ຟັງເດີ ຄອຍເດີ ມືຖື ຮັບມືໄດ້ ໃຈເຢັນໆ ໃຈເຢັນພີ່ນ້ອງ. ຝົນຊິຕົກອີກແລ້ວ ພີ່ນ້ອງເອີຍ. ອງພີ່ນ້ອງເນາະ. ໜ້າທີ່ຂອງຊ່າງເຮົານີ້ເຮັດຢ່າງແລ້ວ ແລ້ວເບິດແລ້ວ. ແລ້ວບໍ່ອ້າຍ? ໂອ້ ນ້ອງລືມອັນ ນ້ອງເດັ່ນກະບໍ່ບອກອ້າຍ. ແມ່ນ ລືມເອົາຕົວນີ້ເຂົ້າ. ກົດກ່ອນ ຕອກກ່ອນ ໃສ່ຄວາມຮຸນແຮງໃຫ້ບັດຕອກ. ຈັກນາທີ? 22. 22 ແຫຼະ. ໄປລະ. ກິນຫຼາຍກໍບໍ່ໄດ້. ຕ້ອງໄດ້ ໂອເຄ. So what you do? I have food there? ຕົວສີແດງບໍ່? ສີແດງຫັ້ນແຫຼະ. ຂຶ້ນຕິໜ້ອຍໜຶ່ງ ຈຶ່ງບໍ່ ໂອເຄ. ໄປ ຖອຍອີກ ຂຶ້ນມາ ພໍດີແລ້ວ ຂຶ້ນແລ້ວ. ພໍດີນະ. ນີ້ ຕົກອີກບໍ່? ມັນຈັ່ງເນັ້ນທ່ຽງນີ້. ໂອເຄ ທ່ຽງບໍ່? ທ່ຽງແລ້ວ. ເອົາ ທ່ຽງແລ້ວ. ທ່ຽງບໍ່? ທ່ຽງແລ້ວ. ເສຍຕາເລຂາບໍ່? ໂອ້ຍ ຮຽນຈົບເລີຍ. ເອົາ ຮຽນຈົບເຂົາຈະແປ. ໂອ້ ເອົາຕະປູມາ. ນີ້ຕະປູສີໄວ້ບໍ່? ຕະປູ ຕະປູເລີຍຢູ່ນີ້ເດີ ຢາກໃຫ້ມັນແໜ້ນເລີຍ. ນີ້ຢູ່ນີ້ ນີ້. ຕະປູສີມັນ ໝົດລະ. ຕະປູຫົກ ອ້າຍ ເອົາລະ ຈັບກ່ອນ. ໂອເຄ. ເອົາຕົວນີ້ກ່ອນນະ ເອົາຕົວລຸ່ມກ່ອນ ຕົວນີ້ກ່ອນ. ໂອເຄ. ໃຫ້ມັນຂຶ້ນ ເອົາຂຶ້ນເບື້ອງນັ້ນ ໜ້ອຍໜຶ່ງ ແບບນີ້ແຫຼະ. ຄັກຫຼາຍອ້າຍ ຄັກຫຼາຍ. ໂອ້ ມັນຈະຄ່ອຍຢູ່ເດີ. ນີ້ຄັນຕອກນີ້ ເບິ່ງອ້າຍເຈັບຕອກນີ້ ນີ້ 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 ນັ່ງນີ້. ບໍ່ໄດ້ ໄດ້ເນາະ. ເປັນຈັ່ງໃດ? ອອກ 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 ບໍ່ໄດ້ແລ້ວ. ອັນນັ້ນໝູນນີ້ກ່ອນ. ໝູນ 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 ມັດໃສ່ຕາມຫຼັກ. ບໍ່ໄດ້ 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 ບໍ່ເຈັບ ບໍ່ໄດ້. ໂອ້ ແຂງແຮງ. ມາ ເອົາອີກບາດໜຶ່ງ ເທື່ອນີ້ນີ້ ກົດອີກ. ບໍ່ກົດ ກົດ ກົດ ກົດ. ເກືອບຄົດ ແຕ່ມັນບໍ່ຄົດ ເຈັບເຮັດແລ້ວ. ຮຽບຮ້ອຍ. ຕິດບໍ່? ເອີ ແບບນັ້ນວ່າອ້າຍ ເຈົ້າຄືຮູ້ໃຈຂ້ອຍແທ້. ປູນີ້ກໍເຮັດບໍ່ໄດ້ ເອົາຕະປູໃໝ່. ໂອເຄບໍ່? ເຫັນບໍ່? ບໍ່ ລອງປາບ ປາບເລີຍ. ໂອເຄ ເອົາຂຶ້ນເລີຍ. ໂອ້ ຄັກຫຼາຍ. ໄດ້ບໍ່? ມັນບໍ່ຄາບໍ່? ຄາໜຶ່ງ ໄດ້ແລ້ວມັນເນາະ. ລອງເບິ່ງ ເອົາລອງອັດເບິ່ງເລີຍ. ແອດ ໄດ້ແລ້ວ ຄາໜຶ່ງ. ເອົາ ໄດ້ແລ້ວ ຢູ່ນອກນີ້ລັອກ ລັອກ. ໄດ້ ໄດ້ ມັນມີອັນນັ້ນ ເຮົາເຮັດວົງມານີ້ ລັອກໃນເບື້ອງນີ້ ຈະໄດ້ມາ ກໍຊິໃສ່ເບື້ອງນີ້. ລອງເລີຍ. ເອົາເບື້ອງໃນເລີຍລັອກເນາະ ເອົາເລີຍເນາະ. ເອີ ເອົາເລີຍເຈົ້າ. ຢ່າຫາຍເດ້ FC ເຮົາຜູ້ດ້ອຍປະສົບການ. ໂອ້ ໂອ້ Oh my god Oh my god ບ້ານນ້ອງເດີພັງເບິດ. ອ້າຍເຈັບ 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 ອ້າຍເຈັບເປເບິດ. ຢຸດກ້ອງກ່ອນກໍໄດ້. ນ້ອງເອີຍ. ພໍ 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 ມັນຊິຂາດ. ຕອກ ຕອກ ເອີ ຫັ້ນຢູ່ລຸ່ມອີກ. ຕອກຫຼືຕະປູນະ ຢ້ານມັນບໍ່ແໜ້ນເດ້. ແໜ້ນ ບໍ່ ຕະປູກໍໄດ້. ເອົາ ຕອກ ມັນໃຫຍ່ໂພດຕະປູຕົວນັ້ນ. ນີ້ ນີ້ ຖົງນີ້. ຕອກຕະປູກຸບນະ. ມັນບໍ່ໄດ້ຕະປູກຸບ ຕອກເບິ່ງ ເອົາຕອກ. ດຽວອອກຕົວນີ້ນີ້. ມັນບໍ່ໄດ້. ໄດ້ບໍ່? ບໍ່ ບໍ່. ມັນບໍ່ໄດ້ບໍ່? ບໍ່ໄດ້ ມັນໃຫຍ່ໂພດ. ໄດ້ບໍ່? ມັນໂຄດ ມັນໂຄດຕົວນັ້ນ. ຢາກໃຫ້ມັນງາມນະ ບໍ່ແມ່ນໃຫ້ເປັນນະ. ຢາກໃຫ້ມັນແລ້ວມັນກໍແລ້ວ ແຕ່ວ່າຢາກໃຫ້ມັນງາມ. ມັນບໍ່ໄດ້ອອກງ່າຍໆເດ້ ຫົວໂປມືເດີ. ລອງເບິ່ງຫົວມັນ ລົມບໍ່? ລອງເບິ່ງຫົວ ລົມບໍ່? ຫົວຫັ້ນນະ. ຮະ? ມັນຊິແໜ້ນແນວໃດ? ຢ້ານມັນບໍ່ແໜ້ນນະ. ໂອ້ຍ ມັນແໜ້ນນະນະ. ໂອ້ ຂ້ອຍຊິກົດເອງ ຂ້ອຍຊິກົດລົງລຸ່ມ. ບໍ່ແມ່ນໝາຊິເກັ່ງສ່ຳນັ້ນບໍ່? ຫຶ? ໝາກໍເດ້. ກົດລົງລຸ່ມເອົາ ອ້າຍເນາະ. ມັນຂີ້ຮ້າຍ. ເວົ້າບໍ່ຟັງຈັກດີເນາະ. ບໍ່ເຈັບກໍຍັງຟັງ. ເອົາໃຈເອງອີ່ຫຼີໄດ໋ນີ້ ຄືເດັກນ້ອຍນີ້. ບໍ່ແໜ້ນນະ. ເອົານັອດ ເອົານັອດ ນັອດໝາຍຢູ່ບໍ່? ມັນຢູ່ນະ ກັນຈະໄດ້ຕໍ່ເຂົ້າໄປແລ້ວ ຍາກທີ່ຈະອອກຫັ້ນເດ້ ຄວາມ ແຂງແກ່ງມັນ. ສູ້ເລີຍ ເອົາຕົວນີ້ແຫຼະ ໃຫຍ່ເດີພີ່ນ້ອງນະ. ເອົາ ເຮັດດີໆ ສູ້ໆ ເອົາ ນ້ອງເດີມ ເສຍເຈັບເດ້ ສູ້ໆ ນັ່ງໄກໆໄດ້ບໍ່ ຖືກກ້ອນ ນັ່ງໄກຖືກກ້ອນ ຖືກກ້ອນແລ້ວເຈັບບໍ່ໄດ້ເດ້. ໂອ້ ຫວາດສຽວແທ້ເນາະ. ພໍໆ ຕອກ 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 ຊັ້ນ ຫວາດສຽວແທ້. ມັນບໍ່ເຊື່ອ. ຕອກ ຕອກ. ບາດນ້ອງເດີມງາມນະ. ຊື່ບໍ່ນີ້? ໂອ້ຍ ມັນຊື່ແລ້ວນະ ຕາດ. ສົມມຸດເສົາຄົດ ຊິຄົດນຳບໍ່? ໄດ້ເລື່ອງເລີຍນີ້ ໂອເຄເລີຍນີ້. ນີ້ ນີ້ ງ່າຍເງີບ ລຽບຮ້ອຍ. ໂອ້ໂຕ ພີ່ນ້ອງເອີຍ ໄດ້ເລື່ອງ ສຸດຍອດ ສຸດຍອດ. ງາມບໍ່? ງາມບໍ່? ຍົກໂປ້ ແຮມກ້ອຍ ເອີຍ ງາມແລ້ວແນມໜ້າເດ້ ດັ່ງນີ້ ແນມໜ້າຫາຍເຈັບ ແນມຫາຍເຈັບ. ໄດ້ ກໍລອງເປັນເບິ່ງ ກໍລອງໄດ້. ໂອເຄພີ່ນ້ອງ ໄດ້ ໄດ້ ໄດ້. ນີ້ ກະນີ້ ເຮັດແນວເກາະໄດ້ນີ້ ເຮັດບໍ່ແນວເກາະນີ້ ເຮັດແລ້ວ ບໍ່ເຮັດກໍໄດ້ຕິ ບໍ່ເປັນຫຍັງດອກເນາະ. ເອີຍ ບໍ່ເປັນຫຍັງ ບໍ່ເປັນຫຍັງ ມັນບໍ່ໄປ ນີ້ໆ ມັນຈະກັບຄືນ. ໂດຍ ໂດຍ ມັນໜັກແຕ່ທາງ ເດ້ ໄດ້ແລ້ວ ໂອເຄ ໂອເຄ ໄດ້ຫຼາຍ ໂດຍ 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 ໂດຍ. ສີເດ້ ທາບໍ່? ນ້ອຍທາ ມັນຍືດມັນຍາວເດ້ບັດ ອາດຈະຕັ້ງຄລິບໃໝ່ບັດ ທາສີພີ່ນ້ອງເອີຍເນາະ. ໂອ້ ສຳເລັດພີ່ນ້ອງ ຮຽບຮ້ອຍເນາະ. ແນວກັນມາພີ່ນ້ອງ ຕົວນີ້ກໍ ຍາວເກີນພີ່ນ້ອງເອີຍເນາະ. ອ້າຍອານົງເພິ່ນເຮັດສຳເລັດແລ້ວຕົວນີ້ນີ້ ໂດຍ ຮຽບຮ້ອຍ ປະຕູ ຮຽບຮ້ອຍ ປະຕູຮຽບຮ້ອຍແລ້ວ ເສັດຮຽບຮ້ອຍແລ້ວ ຄັກໆແນ່ນີ້ ມັນຍັງໃໝ່ເນາະ. ຄັກຂະໜາດໃໝ່ ໂອ້ ມືດຕຶບພີ່ນ້ອງ ມືດບໍ່? ຄັກໆໆໆ ມີໄຟຟ້າເນາະ ເດີມມີໄຟຟ້າ ໂອເຄ ມີຂ່າວດີຕິ ຂ່າວດີ ຜູ້ໃຫຍ່ບອກໃຫ້ຖາມລາຄາກ່ອນ ດຽວງົບຍັງ ແມ່ນ ງົບຍັງ ແຕ່ວ່າຄິດໆວ່າ ວ່າໜ້າຈະມີຂ່າວດີເນາະ ແມ່ນ ເລື່ອງໄຟຟ້າ ມັນກໍບໍ່ໄກເນາະ ບໍ່ໄກ ທຳອິດວ່າເຮົາສະເລ່ຍວ່າຈັກແມັດ ເອົາ ອ້າຍລອງເດົາເບິ່ງ ນີ້ບໍ່ 5 ແມັດ 5 ແມັດ ໂດຍ ຫ້າຫຼືຫົກ ຫ້ານີ້ແຫຼະ 5 ແມັດບໍ່? ໂດຍ ເຮົາກໍວ່າ 5 ແມັດ ແຕ່ພຸ້ນມານີ້ກໍຫົກ ແມ່ນ ບໍ່ ຄວາມໃກ້ນີ້ຫຼັກ ໃກ້ນີ້ 5 ແມັດ 5 ແມັດບໍ່? ໂດຍ ມາເຮືອນເນາະ ໂດຍ ໂອເຄ ໂດຍ ໂດຍ 5 ແມັດ ພີ່ນ້ອງເອີຍເນາະ ເອົາ ຄລິບນີ້ກໍຊິ ໂອເຄ ພີ່ນ້ອງເນາະ ສຳເລັດແລ້ວ ຮຽບຮ້ອຍ ປະຕູເຮົາສຳເລັດແລ້ວ ກະອ້າຍອານົງລາວໃສ່ ລັອກ ລັອກປະຕູພີ່ນ້ອງ ສຳເລັດເປັນທີ່ຮຽບຮ້ອຍເນາະ ໂດຍ ກະສົມຄວນແລ້ວພີ່ນ້ອງເນາະ ມັນຍາວແລ້ວນະ ມີແຕ່ວ່າບ່າວເຈັບກະຊິຂໍຈົບຄລິບກ່ອນເນາະ ຈັ່ງໃດກະຂໍບຸນຂອບຄຸນນະ ຜູ້ໃຫຍ່ໃຈດີ ແລະກະ FC ທຸກໆທ່ານທີ່ເຂົ້າມາໃຫ້ກຳລັງໃຈບ່າວເຈັບເນາະ ຈັ່ງໃດກໍຂໍໃຫ້ຜູ້ໃຫຍ່ໃຈດີ ແລະກະ FC ທຸກໆທ່ານ ຈົ່ງມີແຕ່ຄວາມສຸກນະ ສຸຂະພາບແຂງແຮງ ປະສົບຜົນສຳເລັດໃນໜ້າທີ່ການງານ ໄປທີ່ໃດກໍຂໍໃຫ້ປອດໄພ ສຸຂູສຸຄົນເນາະ ຂໍກ່າວຄຳວ່າສະບາຍດີເດີ ບາຍບາຍ ພີ່ນ້ອງນະ ພີ່ນ້ອງ ໂອເຄ.